ເຈົ້າ ນັ້ນນີ້ຄືສະຖານທີ່ໜອງກຸ້ງເຮົາ ໝ່ອງທີ່ເຮົາຊິມີການມີງານເນາະ ກ່ຽວກັບອັນນັ້ນລະ ອົງການພະພຸດທະສາສະໜາສຳພັນລາວເຮົາ ເພິ່ນຊິລົງມາ ເພິ່ນຊິນຳເອົາທຳມະສັນຈອນ ປີນີ້ຖືກຢູ່ສະຖານທີ່ປະຕິບັດທຳໜອງກຸ້ງເຮົາເນາະ ທັງ ອພສ ກຸ່ມເພິ່ນ ທັງ ອພສ ເມືອງເພິ່ນ ເພິ່ນຊິລົງມາ ເພິ່ນກໍໄດ້ມອບໝາຍໃຫ້ທັງພວກເຮົາເປັນຜູ້ເຈົ້າພາບ ລໍຮັບລໍຕ້ອນເພິ່ນແຫຼະ. ນີ້ຄືສະຖານທີ່ໜອງກຸ້ງເຮົາ. ພໍ່ໃຫຍ່ສິລິວັດເຮົາ ເພິ່ນກໍຍັງມາກວດເບິ່ງສະຖານທີ່. ກະເນື້ອທີ່ເຮົາ 10 ກວ່າເຮັກຕາເນາະ ສະຖານທີ່ຂອງສະໜາມໜອງກຸ້ງເຮົາກໍດີ. ນີ້ເປັນສາລາພັກສົງ. ໄມ້ນີ້ກໍຊິກະຕຽມເຮັດເຮືອໄຟ ມື້ອອກພັນສາ. ໄມ້ໄຜ່ຂອງພໍ່ແມ່ປະຊາຊົນເຮົານີ້ແຫຼະ ເພິ່ນເອົາມາ. ນ້ຳເຕັມຝັ່ງພີ່ນ້ອງເອີຍ. ຖ້າວ່າຍາພໍ່ຍາແມ່ຍາເອື້ອຍຍາອ້າຍເຮົາທັງໃກ້ທັງໄກ ຢາກມາຮ່ວມການຮ່ວມງານກະເຊື້ອເຊີນເດີ ໃນມື້ອອກໃໝ່ 13 ຄ່ຳ ເດືອນ 11 ເຮົານີ້ລະ. ອອກໃໝ່ຕິ ອອກໃໝ່ 13 ຄ່ຳ ເດືອນ 11 9 ຄ່ຳ ມື້ນີ້ 9 ຄ່ຳ ພໍດີກັບວັນ ກົງກັບວັນເສົາເຮົານີ້ນະ ວັນເສົາວັນທີ 7 ເນາະ ທີ 7 ນັ້ນລະ. ວ່າຍາເອື້ອຍຍາອ້າຍເຮົາຢາກຮ່ວມການຮ່ວມງານກໍມາເດີ ມາເບິ່ງສະຖານທີ່ເຮົານຳ ສະຖານທີ່ໜອງກຸ້ງເຮົາ. ຕອນນີ້ກຳລັງກະກຽມສະຖານທີ່ໝ່ອງພັກໝ່ອງເຊົາ ພະເດດພະຄຸນຄູບາອາຈານເພິ່ນຊິມາການມາງານ ມາເຜີຍແຜ່ພະພຸດທະສາສະໜານີ້ລະ.